ເປັນໃດ ເປັນໃດ ເປັນໃດ? ໄປບໍ່ໄດ້. ຂ້ອຍບໍ່ຢາກເວົ້າໂລດ ຄັນຂ້ອຍໄດ້ເຮັດແຫຼະ. ຖ້ວມຫົວ. ເປັນໃດ ຖ້ວມຫົວເລີຍ? ຫຍ້າຖ້ວມຫົວ. ມັນບໍ່ຖ້ວມຫົວຫຼືຫຍ້າ? ປາໂທ້ ພີ່ນ້ອງເອີຍ ບໍ່ຢາກເວົ້າເລີຍປີນີ້. ຄັກຫຼາຍ ຄັກຫຼາຍ ມັນປີນີ້ຄັກຫຼາຍ ບຸໄປຈົນບໍ່ແຕກ. ຖ້ວມຫົວພຸ້ນແຫຼະນີ້ ເບິ່ງ ຍ່າງໄປເບິ່ງ. ໂອ້ໂທ້ ຄັກຫຼາຍ ຄັກຫຼາຍ. ພໍດີ ພໍດີຫາບຫົວເລີຍນະ. ມັນເຮົາປີນີ້ພໍດີຫາບຫົວເລີຍ ຄັກຫຼາຍພີ່ນ້ອງເອີຍ. ໂທ້ ບັນຍາກາດຍາມແລງໆຄ່ຳໆ ດົນແລ້ວບໍ່ໄດ້ມາເລາະເບິ່ງໄຮ່ເບິ່ງສວນ ກໍເລີຍມາເລາະເບິ່ງພຸ້ນ. ປ່ອງເຂົ້ານີ້ໄປກໍຍາກເລີຍ ຄອງໄຖນີ້ ຈົນບຸບໍ່ຢາກໄດ້ເລີຍ ຖ້ວມຫົວເລີຍພີ່ນ້ອງ ຫວ່າງນີ້ ຖ້ວມຫົວແລ້ວນີ້ ເຫັນບໍ່? ມັນນີ້ເຮົາບໍ່ໄດ້ໃສ່ຫຍັງເລີຍເດ້ ແບບເຮົາປູກທຳມະຊາດເລີຍ ປູກແລ້ວກໍປະ ເຮົາກໍບໍ່ໄດ້ມາເອົາຫຍ້າອີກ. ແຕ່ວ່າກໍດີ ຫຍ້າບໍ່ຫຼາຍປານໃດ ຫຍ້າມີຢູ່ ແຕ່ບໍ່ຫຼາຍພີ່ນ້ອງເອີຍ. ໂທ້ ຄັກຫຼາຍ ພຸ້ນ ຈົນຖ້ວມຫົວ. ໂອ້ຍ ຄັກອີ່ຫຼີ. ນີ້ ຫຍ້າກໍມີປະມານນີ້ ບໍ່ຫຼາຍປານໃດພີ່ນ້ອງເອີຍ ຊິໄດ້ມາຫຼົກຫຍ້າຢູ່. ນີ້ ມີແຕ່ຫຍ້ານີ້ແຫຼະ ນີ້ ປະມານນີ້ ມາຍ່ອມມາແຍ່ມນຳຮ່ອງມັນນະ. ປາໂທ້ ຍອດມຸກຂະໜາດເລີຍ. ປູກໄວ້ແລ້ວກໍບໍ່ໄດ້ມາຈອບຫຼາຍທິດແລ້ວພີ່ນ້ອງ ມາເບິ່ງບາດນີ້ ໂອ້ ຄັກຫຼາຍ. ອອນຊອນໃນຜົນງານເຈົ້າຂອງ ຖືວ່າງາມຫຼາຍພີ່ນ້ອງເອີຍ. ບໍ່ໄດ້ໃສ່ປຸ໋ຍເລີຍເດ້ນີ້ ບໍ່ໄດ້ໃສ່ຫຍັງເລີຍ ແຕ່ມື້ປູກ. ຄັກຫຼາຍ ຄັກຫຼາຍ. ໃສລະ ຫາເມຍກໍບໍ່ເຫັນບາດນີ້ ຢູ່ໃສລະເອີຍ? ເອີຍ ຢູ່ໃສ? ໂອ້ຍ ຫາເມຍກໍບໍ່ເຫັນບາດນີ້ ມັນຮົກມັນ. ເບິ່ງ ຊິໃຫ້ພີ່ນ້ອງໄດ້ເບິ່ງ. ປາໂທ້ ໜາຕຶບເລີຍ ນີ້ ປະມານນີ້ພີ່ນ້ອງເອີຍ. ມັນເຮົາ ເມຍເຮົາເລາະ ຈັກເລາະໄປທາງໃດຊ້ຳ ຫາກໍບໍ່ເຫັນ ຢູ່ໃນ ລີ້ຢູ່ໃນປ່າມັນນີ້ກໍບໍ່ເຫັນເລີຍນະ. ປາໂທ້ ພຸ້ນ ເອົ້າ ຄັກແລ້ວປີນີ້. ປາໂທ້. ບ່ອນຫຍ້າກໍມີຢູ່ນີ້ ນີ້ ຫຍ້ານີ້ ຫຍ້ານີ້ມັນຊິເກີດຢູ່ບ່ອນນີ້ ມັນຊິເປັນໂພນ ເຮົາບໍ່ໄດ້ປູກມັນ ມັນເປັນພື້ນທີ່ວ່າງ ກໍເລີຍຫຍ້າຂຶ້ນນີ້ ຫຍ້ານີ້ແຫຼະ. ຈັກຫຍ້າອີ່ຫຍັງນີ້ ດົກຂະໜາດເລີຍ ຫຼາຍເປັນກໍເປັນກໍບັກໃຫຍ່ໜຶ່ງ. ຄັນປະວ່າງໄວ້ແລ້ວ ບໍ່ໄດ້ປູກມັນແລ້ວ ເຕັມໂລດຫຍ້ານີ້. ເປັນຕາອອນຊອນພີ່ນ້ອງເອີຍ ມາເລາະເບິ່ງກໍໄດ້ ດີໃຈໃນຜົນງານ ແຕ່ວ່າຫົວມັນນີ້ຈັກຊິຊ່ຳໃດແຫຼະ ເບິ່ງຕົ້ນເບິ່ງລຳນີ້ຖືວ່າໂອເຄຢູ່ ຢ້ານແຕ່ຫົວບໍ່ເປັນ. ໄປ ເຮົາຊິພາເລາະໄປເບິ່ງ ເບິ່ງໝາກແຕງ ເຮົາປູກໄວ້ ເຮົາມາຄັ້ງກ່ອນນັ້ນ ມັນເປັນດອກແລ້ວ. ກຳລັງຊິໄປເລາະເບິ່ງວ່າມັນຍັງຫຼືບໍ່ເນາະ. ໄປພີ່ນ້ອງເອີຍ ໂອ້ ຮະ ໝາກແຕງນັ້ນໃດ ໂອ້ໂທ້ ພີ່ນ້ອງເອີຍ ປູກໄວ້ແຕ່ດົນ ມາຈອບເບິ່ງບາດນີ້ສຸກແລ້ວໝາກແຕງນະ. ແນ່ ປິດເອົາ ປິດເອົາ ໄປເບິ່ງເຄືອນັ້ນອີກກ່ອນ. ສຽງນົກຮ້ອງພີ່ນ້ອງເອີຍ ນົກກະໂດກຮ້ອງ. ບັນຍາກາດຍາມແລງໆ ເຂົ້າທ່າດີເດ້ລະ. ມາເລາະເບິ່ງໄຮ່ເບິ່ງສວນ ຈົນຖ້ວມຫົວເລີຍເດ້. ມັນເຮົາ ຍອດນີ້ຊ່ຳໂປ້ມືແຫຼະ ຍອດມັນນີ້ ນີ້ ຖ້ວມຫົວເຮົາເລີຍ. ເລາະມາທາງນີ້ ຮູ້ສຶກວ່າຢາກບາງແດ່ເດ້ ແຕ່ວ່າກໍຍັງງາມຢູ່ ແຕ່ວ່າບໍ່ໜາປານໃດ. ບ່ອນໜາໆນັ້ນ ມັນຊິໄດ້ຫົວຢູ່ບໍ່ ຫຼືຈັ່ງໃດແຫຼະ ຢ້ານແຕ່ມັນໜາໂພດຢູ່. ໄປ ເລາະໄປເບິ່ງໝາກແຕງ ເລາະມາທາງພີ້ ບ່ອນເຮົາປູກໝາກແຕງ. ປາໂທ້ເອີຍ ສຸກອີກແລ້ວ ທາງນີ້ກໍສຸກແລ້ວ ໝາກແຕງ ໝາກແຕງ. ແນ່ ບໍ່ໄດ້ຖືແນວໃສ່ມາຊ້ຳ ເຮັດຈັ່ງໃດຊ້ຳບາດນີ້. ເຮີ້ຍ ຈົນໝາກແຕງສຸກ ພີ່ນ້ອງເອີຍ ປູກໄວ້ເຫຼືອງເຫີເລີຍ. ນີ້ ເຮົາມາຕັ້ງແຕ່ໝາກແຕງເປັນດອກໃໝ່ໆ ມາຕອນນີ້ຈົນສຸກແລ້ວ ເຫຼືອງເຫີຢູ່. ເຄືອນີ້ໄດ້ໝາກໜຶ່ງ ເລາະເບິ່ງອີກກ່ອນ. ຖົງຢາງເຮົາກໍບໍ່ໄດ້ຖືມາເນາະ. ທາງໃດແດ່ເຮົາປູກໝາກແຕງນີ້? ຫຼົງບ່ອນປູກເລີຍແຫຼະພີ່ນ້ອງເອີຍ ປູກໄວ້ແຕ່ດົນລະ. ມີໝາກແຕງ ແລ້ວກໍໝາກອັນນັ້ນອີກເດ້ ໝາກແຕງໂມເຮົາກໍຊິເອົາເມືອນຳເລີຍ. ປິດເອົາແລ້ວບໍ່ຕອນນັ້ນ? ຈະປິດເອົາແລ້ວ ຈະປິດເອົາແລ້ວບໍ່? ປາໂທ້ ລາວກໍໄດ້ສອງໜ່ວຍ ສຸກເບິດແຫຼະ ເຮີເຮຢູ່ເນາະ. ນີ້ມາປິດເອົາອີກໜ່ວຍນີ້ ໜ່ວຍນີ້ກໍສຸກຄືກັນ ຄືອັນນີ້ໜ່ວຍດຽວນີ້. ເອົາ ປິດເອົາ ໝາກດິບມັນເດ້. ບໍ່ມີ ມີໜ່ວຍດຽວ ໝາກດິບເນາະ. ແຕ່ໝາກແຕງອີ່ຫຍັງແຫຼະ ເຫຼືອງເຮີເຮຢູ່. ໝາກໂມໜ່ວຍນັ້ນກໍເອົາເມືອເນາະ ເອົາໂມເມືອນຳ. ໄປ ເລາະໄປອີກກ່ອນ ເລາະໄປອີກ. ເກືອກໍປະໄວ້ຢູ່ລົດ ງົວເຂົາກິນເບິດແລ້ວແຫຼະ. ບັດເມືອວ່າຊິແວ່ເອົາເກືອໃຫ້ງົວກິນຢູ່ຄອກເຮົາ. ກະສອບກໍບໍ່ໄດ້ຖືມານຳ. ບໍ່ຄິດພໍ້ຊະວ່າໝາກອຶໝາກແຕງປູກໄວ້. ຫວ່າງນີ້ຢາກຫ່າງແດ່ເດ້ ແຕ່ວ່າລຳນີ້ຕິພີ່ນ້ອງເອີຍ ຍອດນີ້ວ່າແມ່ນສ່ຳໂປ້ມືເລີຍ. ງາມໆໆ ໄປ ບູໄປ. ເປັນຫົວຢູ່ບໍ່ ຫຼືຈັ່ງໃດແຫຼະ? ເປັນຢູ່ດອກ ຈົນແຕກໄດ້ແຫຼະ ແຕກຫົວແລ້ວ ລົງຫົວແລ້ວ. ນີ້ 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 ມັນກຳລັງແຕກຫົວ. ໂອ້ຍ ເຫັດອີ່ຫຍັງວະ? ປາໂທ້ ໂອ້ຍ ຈະຄືເຫັດປວກ. ບໍ່ແມ່ນ ຫຼາຍອີ່ຫຼີ ຄິດວ່າແມ່ນເຫັດປວກຊະດອກເວີຍ. ຄັນເຫັດປວກກໍຟຸກອີກແລ້ວພີ່ນ້ອງເອີຍ ຫຼາຍອີ່ຫຼີ. ມາທາງນີ້ບາງແດ່ນີ້ ໄປໄດ້ ໄປດ້ານໜຶ່ງຫັ້ນ ໂອ້ຍ ບຸກໍບໍ່ແຕກເລີຍ. ໄປ ເລາະໄປເບິ່ງໝາກອຶຊະກ່ອນ ຈັ່ງເອົາໝາກອັນນັ້ນບໍ່? ໄປກັນ ໄປເອົາໝາກອັນນ່າ ໝາກແຕງໂມ ໝາກແຕງໂມຂາວ. ໂອ້ຍ ໄປເອົາໝາກແຕງໂມຢູ່. ໄປ ສອບແນວນີ້ເດ້ ຂາດບໍ່? ໂອ້ຍ ຂາດ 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 ເອົາໃສ່ບໍ່ໄດ້ຕິນີ້. ສັ່ນເອົາ ຢູ່ຫັ້ນເຈົ້າວ່າມີ. ໂອ້ຍ ບໍ່ໄດ້ຖືສອບມາພີ່ນ້ອງເອີຍ ມັນຂາດນັ້ນນະ ໃສ່ບໍ່ໄດ້. ໄປເບິ່ງຢູ່ບ່ອນເງົາໄຮ່ອະ. ບໍ່ໄດ້ຖືມາຕິ ຂ້ອຍກໍໄດ້ລືມ ຄິດບໍ່ພໍ້. ພຸ້ນເນາະ ໝາກອຶຈະປູກທາງນັ້ນເນາະ. ໄປເບິ່ງໝາກອຶທາງນັ້ນຈັກໜ່ອຍ. ເຮົາຊິໄປເອົາໝາກແຕງໂມຊະກ່ອນ. ປະມານນີ້ພີ່ນ້ອງເອີຍ ຊິໃຫ້ພີ່ນ້ອງເບິ່ງບໍລິເວນອ້ອມຮອບປະມານນີ້. ທາງດ້ານນັ້ນແຫຼະໜາກວ່າໝູ່ ໜາອີ່ຫຼີທາງນັ້ນ. ນີ້ເດ້ ກະສອບບໍ່ແມ່ນບໍ່? ດຳໆນີ້ ບໍ່ແມ່ນ. ນັ້ນເດ້. ຫຶ? ແຕນຢູ່ໃນຫວ່າງນັ້ນ. ຈັກແຫຼະ ເຫັນແຕກວືນໆຢູ່ ແຕນເມື່ອກີ້ນີ້. ນີ້ ຊອບຂຽວໆ ໂຕນີ້. ແຕນ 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 ຕີງກໍບໍ່ໄດ້ເບິ່ງ. ໂອ້ ວືນໆ ເລີຍ. ໂອ້ຍ ຢູ່ຫວ່າງນີ້ ນີ້ ເຫັນແຕກວືນໆ ມານີ້ ນີ້ໆ ໂອ້ ໄວ້ ເອົາ ຊອບແລ້ວ ຂາດແດ່ກໍໃສ່ໂລດ. ເອົາ ຂາດບໍ່? ໃສ່ໄດ້ບໍ່? ໄປເອົາໝາກອຶກ່ອນ ໄປເອົາໝາກອັນນັ້ນກ່ອນບາດນີ້ ໝາກແຕງໂມ ໝາກແຕງໂມຈິນຕະຫຼາ ພີ່ນ້ອງເອີຍ. ໃສ່ແຫຼະ ວາງໄດ້ລະ. ນີ້ໆ ຢູ່ນີ້ນີ້ ຮະ ເຫັນໄວ້ແຕ່ດົນແລ້ວແຫຼະ ແຕ່ມັນຍັງນ້ອຍພຸ້ນແຫຼະ. ມາເບິ່ງບາດນີ້ ໂອ້ຍ ໃຫຍ່ເດ້ນີ້ ໜ່ວຍດຽວ ປິດເອົາເລີຍ ແຕງໂມ. ເດ້ ແຕງໂມຈິນຕະຫຼາບໍ່ ຫຼືໝາກແຕງໂມອີ່ຫຍັງວະ? ເອົາ ເອົາ ຊອບຂາດອີກເລີຍ. ເອົາ ໄປ ເອົາ ຂາດຊະ ຫຼຸດ ໂອ້ຍ ໂອ້ຍ ແລ້ວແຫຼະ ສົບເຂົ້າ ມັດ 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 ຍົມໄວ້ ບໍ່ມີທາງເລືອກເດ້ ເຮົາບໍ່ໄດ້ຖືມາ. ຊິໄປເລາະເບິ່ງໝາກອຶກ່ອນເດີ ທາງນັ້ນເດີ ຊິໄປເລາະເບິ່ງໝາກອຶກ່ອນ. ໄປນຳກັນບໍ່? ບໍ່ ຂ້ານຍ່າງ. ອ່ະ ຂ້ອຍຊິໄປເລາະເບິ່ງຊັ້ນ ເລາະເບິ່ງໝາກອຶກ່ອນທາງນັ້ນ. ນີ້ເຄືອໝາກອຶພໍລະ ມີບໍ່ໝາກມັນ? ກຳລັງເປັນ. ນີ້ເດ້ ນີ້ກຳລັງເປັນໝາກນ້ອຍໆ ນີ້ ນີ້ ບໍ່ທັນໄດ້ເປັນ ຫາກຳລັງຈໍນະໝາກອຶ. ແຕ່ວ່າໝາກແຕງນີ້ຈົນສຸກ ໝາກແຕງນີ້ເປັນໄວນະ. ຢຽບລົງໃນຫຍ້າກ່ອນນະ. ກ່ອນນີ້ບໍ່? ເຄືອນີ້ກໍກຳລັງຈໍໝາກອຶ. ໂອ້ຍ ນີ້ເດ້ນີ້ ຈໍໝາກແລ້ວນີ້ ນີ້ ນີ້ ໝາກອຶ ຫຼືວ່າຜັກທອງ ຜັກທອງບໍ່ ຫຼືຜັກທອງ ປະມານນີ້. ແຕ່ພາສາລາວຮ້ອງໝາກອຶ ພີ່ນ້ອງເອີຍ. ປາໂຕ ເຫັດອັນນີ້ນະ ຈີໆ ກັນຢູ່. ຂ້ອຍລະຕື່ນເລີຍວ່າແມ່ນເຫັດປວກ. ປາໂຕ ຄັນແມ່ນເຫັດປວກນະ ຫ້ວຍ ພຸ້ນ ເບິ່ງຈັ່ງໜຶ່ງກໍຈະຄືເຫັດປວກເດ້ ແຕ່ວ່າມັນເປັນດອກນ້ອຍໆ ມັນແມ່ນເຫັດອີ່ຫຍັງວະ? ກິນໄດ້ບໍ່? ປາໂຕ ພຸ້ນ ເປັນຈຸ່ມເປັນຈຸ່ມຢູ່ຫັ້ນ ນີ້. ມັນກິນໄດ້ບໍ່ ຫຼືເຫັດອີ່ຫຍັງວະ? ນີ້ ທາງດ້ານນີ້ສີດຳໆ ຫຼາຍອີ່ຫຼີ ເປັນຈຸ່ມເປັນຈຸ່ມ. ລໍມາ ຄິດວ່າແມ່ນເຫັດປວກ ດີໃຈເບິດ. ອັນນີ້ກໍເຄືອໝາກອຶ. ເລາະຊົມເບິ່ງໂລດ ບໍ່ຢາກເມືອບ້ານຊ້ຳ ພີ່ນ້ອງເອີຍ. ເລາະເບິ່ງ ເພີນຕາເພີນໃຈ ແນມເບິ່ງຕົ້ນໃດກໍມີແຕ່ຕົ້ນງາມໆ ແຕກພະຍຸພະຍາຢູ່ເດ້ ແຕ່ລະເກາະ. ໂອ້ ໝາກແຂ້ງໂຄະ ດົກຂະໜາດເດ້. ໝາກແຂ້ງໂຄະນີ້ກິນແລ້ວມັນຊິລົດຊາດຫວານໆເດ້. ນີ້ ໝາກແຂ້ງໂຄະນີ້ມັນເກີດເອງທຳມະຊາດເດ້. ລົດຊາດຊິຫວານໆເດ້. ແຕ່ສະໄໝຍັງນ້ອຍນີ້ເຮົາມັກຂະໜາດເດ້ ຍາດກັນກິນໝາກແຂ້ງໂຄະນີ້. ດຽວນີ້ຈະແມ່ນມັນຫຼາຍຢູ່ນຳໄຮ່ນຳສວນ. ທາງນີ້ຊິເປັນບ່ອນເຮົາປູກໃໝ່ນະ ປູກບໍ່ທັນໄດ້ດົນປານໃດໂຕນີ້ ປູກໃສ່ຫີນແຮ່ເລີຍ ແຕ່ວ່າກະໂອເຄຢູ່ ທາງນີ້ກະໄດ້. ບໍ່ທັນໄດ້ໃສ່ປຸ໋ຍໃສ່ຫຍັງເລີຍເດ້ ປູກທຳມະຊາດລ້ວນໆເລີຍ. ເຮົາບໍ່ໄດ້ໃສ່ຫຍັງກໍຍັງໂອເຄຢູ່ ຊ່ຳນີ້ຂຽວຂຶ້ນແລ້ວແຫຼະ. ນີ້ ຫີນແຮ່ລ້ວນໆເລີຍເດ້ ບ່ອນເຮົາປູກ. ຕົວນີ້ແມ່ນສວນປູກນຳຫຼັງ. ໄປ ໂອເຄ ພີ່ນ້ອງເອີຍ ກັບບ້ານກ່ອນບາດນີ້ ຄ່ຳລະ.